ເປີດໃຈຫາແຟນກ່ອນ. ຂາຍແບບພວກປີ້ງຈີນຢູ່ເຮືອນ. ເອື້ອຍນຳເດີ ຊິລອງຊີມອັນຝີມືນ້ອງນ້ຳຝົນ. ແຈ່ວກໍຍັງແຂງ ເພາະວ່າຮ້ານເພິ່ນມັນຢູ່ໃນເດ້ເນາະ ມັນຢູ່ໃນເຮືອນຊີ້ນະທຸກຄົນ. ຄັນຊິວ່າຢູ່ແຄມທາງມັນກໍຍັງບໍ່ໃກ້ນະ. ພຸ້ນ ທາງໄປຢູ່ພຸ້ນນະ. ເສົາກໍທັນໄດ້ຕິດ 3,000 ກີບ. ແລ້ວກໍເປີດມື້ນີ້ບໍ່? ເປີດຫຼາຍມື້. ເພາະວ່າເປື້ອນລົມ. ແຕ່ລະມື້ກໍຊິເປັນປະມານນີ້ ເປີດຮ້ານບໍ່? ໂດຍ ສະບາຍດີ ສະບາຍດີ ສະບາຍດີນ້ອງ ໂດຍ ນ້ຳຝົນເນາະ. ມື້ນີ້ກໍໄດ້ມາຢ້ຽມມາຢາມນ້ອງເພິ່ນອີກຄັ້ງໜຶ່ງເນາະທຸກຄົນ. ບໍ່ຮູ້ວ່າມີເລື່ອງລາວອີ່ຫຍັງ. ແນະນຳໂຕ ແນະນຳໂຕອີກຄືນແດ່. ຊື່ນ້ຳຝົນ. ອາຍຸ ອາຍຸ 20 20 ເຕັມແລ້ວ. ເປັນຈັ່ງໃດປັດຈຸບັນ? ມີແຟນແລ້ວ ຫຼືວ່າໂສດແລ້ວ? ໂສດແລ້ວ. ໂດຍ ຕອນນີ້ນີ້ໂສດແບບວ່າບໍ່ມີຄົນຄຸຍເລີຍບໍ? ແມ່ນ. ເປັນແນວໃດ ຜິດກັນບໍ່ ຈັ່ງຫາຍໄປ? ບໍ່ມີ ຢູ່ຊື່ເພິ່ນກໍຫາຍໄປ ເພິ່ນກໍບໍ່ຕອບ. ຄືຕິດຕໍ່ບໍ່ໄດ້ເລີຍບໍ? ແມ່ນ. ສ່ວນຫຼາຍຕິດຕໍ່ກັນທາງແບບວ່າເບີບໍ ຫຼືວ່າລາຍ? ລາຍ. ໂດຍ ເປັນແນວໃດຊະ ຫຼັງຈາກທີ່ວ່າເພິ່ນຫາຍໄປແລ້ວກະ ເຮົາກໍພະຍາຍາມທີ່ຈະໂທຢູ່ບໍ່ ຫຼືວ່າທັກໄປບໍ່ຕອບແລ້ວກະຢ່າ? ທັກໄປແລ້ວກະ ທັກໄປແບບ ທັກໄປຫຼາຍໆຫັ້ນນະ. ສອງສາມມື້ ເປັນທິດ ເປັນທິດປາຍກໍທັກໄປ ເພິ່ນກໍບໍ່ຕອບ. ໂດຍ ຈົນເປັນເດືອນ ກໍເລີຍເປີດໃຈ. ເປັນເດືອນແລ້ວ. ໂດຍ ເພິ່ນກັບມາອີກເດຊະນ້ອງລະ ກໍຄຸຍຄືເກົ່າບໍ? ເພາະວ່າເພິ່ນຫາຍໄປນີ້ ນ້ອງຫຼ້າເອງກໍຍັງບໍ່ຮູ້ເນາະວ່າເປັນ ໂດຍ ຍ້ອນຫຍັງບໍ? ໂທລະສັບຕາຍບໍ ຫຼືວ່າຄາວຽກຄາງານບໍ ຫຼືວ່າບໍ່ມັກນ້ອງ ອັນນີ້ກໍບໍ່ຮູ້ຊ້ຳ. ໂດຍ ກໍບໍ່ເປັນຫຍັງເນາະ ມີແຕ່ວ່າເລີ່ມຕົ້ນໃໝ່ເນາະ. ເປີດໃຈແມ່ນບໍ່ນ້ອງຫຼ້າ? ໂດຍ ໂດຍ ເປີດໃຈໃນມື້ນີ້ນີ້ ມີແບບວ່າສະເປັກຜູ້ຊາຍຢູ່ບໍ່? ເວົ້າໃຫ້ FC ໃໝ່ທີ່ວ່າເຂົ້າມາເຫັນແດ່. ບໍ່ມີ ຄືເກົ່າ. ໃຈດີກະລົມ. ໃນໃຈນີ້ແບບວ່າຢາກຄຸຍຜູ້ບ່າວອາຍຸປະມານຈັກປີຫາຈັກປີ ຄິດວ່າ? 30 40 50 ແບບນີ້ກໍໄດ້. 50 ນີ້ຄືສູງສຸດບໍ່ ຫຼືວ່າຍັງຂຶ້ນໄດ້ອີກ? ຄັນມີຜູ້ເພິ່ນຢາກລົມກະອາຍຸສູງກວ່ານີ້ກະລົມເບິ່ງ. ໂດຍ ມີເນາະ ມີແທ້. ໂດຍ ກະມີເຖິງແບບວ່າ 50 ຫຼືວ່າ 60 ກວ່າໆ ກະຍັງມີ. ໂດຍ FC ຂອງເອື້ອຍເພິ່ນກະຊິຕິດຕາມຕະຫຼອດເນາະ. ແຕ່ກະເປີດໂອກາດຢູ່ແມ່ນບໍ່? ໂດຍ ແລ້ວເລື່ອງຮູບຮ່າງໜ້າຕານີ້ບໍ່ໄດ້ໂຟກັສອີ່ຫຼີບໍ່ ຫຼືວ່າແນວໃດ? ບໍ່ໄດ້ໂຟກັສ. ຫຼໍ່ຫຼືວ່າບໍ່ຫຼໍ່ກໍຮັບໄດ້ບໍ່? ໂດຍ ເພາະວ່ານ້ອງເພິ່ນກໍຜູ້ຈົບຜູ້ງາມເນາະທຸກຄົນ. ຄືນ້ອງເອງເຄີຍສ້າງຄອບຄົວບໍ່? ບໍ່ເຄີຍ ເນາະ. ເປັນສາວໂສດທີ່ບໍ່ເຄີຍສ້າງຄອບຄົວອີກບັດນີ້. ແລ້ວຄົນທີ່ຊິເຂົ້າມານີ້ແບບເປັນພໍ່ຮ້າງພໍ່ໝ້າຍ ມີລູກຕິດພ້ອມບາງຄົນເນາະ. ນ້ອງຫຼ້າຄິດວ່າແນວໃດ ຮັບໄດ້ບໍ່? ຮັບໄດ້ ຄັນວ່າເພິ່ນບໍ່ມີອີ່ຫຍັງກ່ຽວກັບເມຍເກົ່າເພິ່ນແລ້ວ. ໝາຍເຖິງວ່າປັດຈຸບັນນີ້ຂໍໂສດເນາະ. ໂດຍ ເຄີຍມີເມຍກະໄດ້ ຂໍພຽງແຕ່ວ່າໂສດປັດຈຸບັນ. ໂດຍ ໂດຍ ແລະ ໜ້າທີ່ການງານນີ້ຄິດວ່າສຳຄັນບໍ່ສຳລັບນ້ອງນ້ຳຝົນເນາະ? ຢາກໄດ້ຜູ້ບ່າວທີ່ວ່າມີວຽກເຮັດງານທຳ ຫຼືວ່າແບບທຳມະດາສາມັນຄືເຮົາກໍໄດ້? ແມ່ນ ຢາກມີຄົນທີ່ມີວຽກເຮັດງານທຳ ແລ້ວກະລ້ຽງຕົວເອງໄດ້. ເອົາເປັນຄົນດຸຄົນໝັ່ນເນາະ. ໂດຍ. ສາມາດແບບວ່າເບິ່ງແຍງຕົວເອງ ແລ້ວກະເບິ່ງແຍງເມຍໄດ້ໃນອະນາຄົດເນາະ. ໂດຍ. ໂດຍ ຂໍອະນຸຍາດຖາມນ້ອງຫຼ້າ ມີອ້າຍເອື້ອຍນ້ອງກັນຈັກຄົນ? ສາມ. ນ້ອງຫຼ້າເປັນຄົນທີເທົ່າໃດ? ຄົນກົກ. ຍິງຈັກຄົນ ຊາຍຈັກຄົນນ້ອງຫຼ້າ? ຍິງສອງ ຊາຍໜຶ່ງ. ຍິງສອງ ຊາຍໜຶ່ງ. ຊາຍນີ້ເປັນຜູ້ໃກ້ນ້ອງບໍ່ ຫຼືວ່າຈັ່ງໃດ? ຜູ້ສຸດ. ໂດຍ ຄືເຈົ້າເອງອາຍຸ 20 ປີແລ້ວຕອນນີ້ເນາະ. ໂດຍ. ພ້ອມສ້າງຄອບຄົວເລີຍບໍ່ ຫຼືວ່າເປີດໃຈຫາແຟນກ່ອນ? ເປີດໃຈຫາແຟນກ່ອນ. ຄືແຟນຂອງນ້ອງນີ້ແບບສາມາດໄປມາຫາທ່ຽວກັນໄດ້ບໍ່? ໄດ້. ຄັນຢາກມາຫຼິ້ນ ຫຼືວ່າຢາກພານ້ອງໄປຫຼິ້ນກໍສາມາດໄປໄດ້ເນາະ. ໂດຍ. ແລ້ວພໍ່ກັບແມ່ເພິ່ນເດຊະນ້ອງຫຼ້າ ແບບເພິ່ນບໍ່ໄດ້ວ່າແນວໃດບໍ່ ທີ່ວ່າເຮົາຈະແບບຫາຄູ່ອີກຄັ້ງໜຶ່ງ? ບໍ່ໄດ້ວ່າຫຍັງ ຕາມໃຈແລ້ວ. ຕາມໃຈແລ້ວ ເລີ່ມໃຫຍ່ແລ້ວເນາະ. ໂດຍ. ປັດຈຸບັນນີ້ນ້ອງຫຼ້າເຮັດວຽກຫຍັງຊະນ້ອງຫຼ້າ? ດຽວນີ້ອອກແຕ່ວຽກແລ້ວ ເພາະວ່າເຮັດບໍ່ໄດ້ ອອກກະກາງຄືນ ແລ້ວມາກາງເວັນມັນເຮັດບໍ່ໄດ້ ເມື່ອຍ. ເມື່ອຍ. ແບບສະພາບເຮົາກໍແບບວ່າ ມັນເຫງົາ ມັນເມື່ອຍ ໂຊມແບບຊີ້ ມັນບໍ່ໄຫວ. ປັບໂຕບໍ່ທັນ. ເຄີຍເຮັດກາງເວັນແຫຼະ ບັດຢູ່ໆ ແລ້ວມາເຮັດປຶບກາງຄືນຈັ່ງຊີ້ເນາະ. ແມ່ນ ປັບໂຕບໍ່ທັນ. ຕັ້ງແຕ່ອອກນີ້ໄດ້ປະມານຈັກມື້ແລ້ວ? ປະມານເກືອບເຄິ່ງເດືອນ. ແລ້ວກໍມາຂາຍແບບພວກປີ້ງຈີນຢູ່ເຮືອນ. ກໍເລີ່ມມີສີມີສັນຂຶ້ນບັດນີ້ເນາະ. ຈາກທີ່ວ່າ ຄືວ່າມາຕອນນັ້ນແບບຜອມລົງຊີ້ບໍ່? ໂດຍ. ແລ້ວມາຕອນນີ້ກໍຄືເນາະ ຢາກຄືເກົ່າ ຜູ້ຈົບຜູ້ງາມຄືເກົ່າ. ຕັດສິນໃຈອອກທີ່ນີ້ກໍຄືບໍ່ໄດ້ເຮັດຫຍັງຕອນນີ້? ຂາຍເຄື່ອງຢູ່ເຮືອນແບບນີ້ແຫຼະ. ໂອ້ ບໍ່ພໍຊິໄດ້ ແຕ່ວ່າກໍພໍໄດ້ຊື້ກິນແຕ່ລະມື້. ຄືແບບຂາຍຢູ່ເຮືອນນີ້ເລີຍ ຄືບໍ່ອອກໄປຂາຍແຄມທາງອີ່ຫຍັງນັ້ນລະ? ມັນຂີ້ຝຸ່ນອີ່ຫຍັງ ລົດຂີ້ຝຸ່ນມັນໄງ່ ເລີຍຂາຍໃນເດີ່ນເຮືອນ. ໂດຍ ຂາຍເວລາຈັກໂມງຫາຈັກໂມງ? ຊ່ວງແລງໆ ປະມານແບບນີ້ແຫຼະ. ມື້ນີ້ເດຊະ ຍັງຊິຂາຍບໍ່? ຂາຍຢູ່ ເພິ່ນສັ່ງກໍໄປສົ່ງໃຫ້ເຂົາ. ໂອ້ ສະໄຕແບບຂາຍອອນລາຍນຳບໍ່? ແມ່ນ. ໄປສົ່ງນີ້ໄກບໍ່? ສົ່ງແຖວບ້ານແຖວນອກ ແບບໜອງໂກມແບບນີ້. ຄັນຫ່າງເຮົານີ້ປະມານ 5 ຫຼັກ 6 ຫຼັກຊີ້ບໍ່? ໂດຍ. ໄດ້ສົ່ງບໍ່? ຫຼືວ່າໄກກວ່າຫັ້ນກໍສົ່ງຄືກັນ? ຄັນວ່າຮອດດົງບັງອີ່ຫຍັງ ບ້ານດົງລຳດວນນີ້ບໍ່ສົ່ງ ແບບວ່າມັນໄກແຮງ. ຄືການສົ່ງນີ້ບວກຄ່າສົ່ງເພີ່ມບໍ່? ບໍ່. ໃນບ້ານນີ້ ບໍ່ໄດ້ບວກ. ແບບຟຣີເນາະ. ໂດຍ. ບໍລິການດີນະ ຖືວ່າໄປສົ່ງເຖິງແບບວ່າໜ້າບ້ານເລີຍ. ຂາຍເປັນພວກແບບວ່າອີ່ຫຍັງກໍນ້ອງວ່າ ຮອດດອກ ລູກຊີ້ນແບບນີ້ ແຕ່ວ່າເປັນແຈ່ວປີ້ງຈີນ. ປີ້ງຈີນ ມີແຕ່ພວກນີ້ບໍ່ ຫຼືວ່າມີແນວອື່ນປະສົມນຳ? ຕຳຕິມ ມີແຕ່ພວກນີ້. ກະພໍໄດ້ແບບວ່າອີ່ຫຍັງ ພໍໄດ້ໃຊ້ຕົວເອງ. ກໍເຮັດໄປແມ່ນບໍ່? ມື້ລະແສນ ສອງແສນ. ອໍ ສາມແສນ. ໂດຍ ກະມື້ລະແສນເນາະ ສົມມຸດມື້ລະແສນນີ້ກໍຊິປະມານ 100 ກວ່າບາດເນາະ ມື້ໜຶ່ງ 100 ກວ່າບາດ. ບັດໃຊ້ຈ່າຍເດຊະ? ໃຊ້ຈ່າຍກະບໍ່ມີ. ມື້ໃດຂາຍໄດ້ຫຼາຍກະເກັບໄວ້. ບາງທີເກັບ ບາງທີໄດ້ 3 ແສນ ກະລົງທຶນໄປ 2 ແສນ ກະເກັບໄວ້ແສນໜຶ່ງ ປະມານ 50 ຫຼື ແສນໜຶ່ງ ປະມານນີ້. ເຮົາຕ້ອງຊື້ຂອງລົງຕະຫຼອດ. ຄືເຄື່ອງນີ້ຕ້ອງສົດຕະຫຼອດບໍ່ ຫຼືວ່າແນວໃດ? ໂດຍ. ມັນຈັ່ງແຊບວ່າຊັ້ນຊະເນາະ. ແລ້ວຄິດແນວໃດ ຄິດວ່າຈະເຮັດວຽກໂຕນີ້ຕໍ່ໄປບໍ່ ຫຼືວ່າມີວາງແຜນຈະໄປເຮັດວຽກແນວອື່ນຢູ່ ໃນຄວາມຄິດວ່າ? ຍັງຄິດຢູ່ ເບິ່ງຂາຍໄປຂາຍໄປກໍ ມັນກໍບໍ່ຄ່ອຍໄດ້ຫຼາຍຫັ້ນນະ. ມັນກໍຊິບໍ່ພໍຄ່າຊື້ກິນກັບຄ່າລົດແດ່. ຍັງຄິດຢູ່. ສົມມຸດວ່າມີແຟນເນາະ ແຟນຢາກສົ່ງເສີມແບບຊີ້ນະ ການທຳມາຄ້າຂາຍຂອງເຮົານີ້ນະ ແບບ ໂດຍ ມີທຳເລທີ່ແບບບ່ອນເຊົ່າຮ້ານບໍ່? ຂາຍປີ້ງຈີນ ຫຼືວ່າຈຸ່ມຈີນອັນນີ້ຫະ? ໜ້າຊິມີ. ຖ້າສົມມຸດວ່າມັນໄກເຮືອນເຮົາເນາະ ໄປເຖິງຂັ້ນວ່າເປີດຮ້ານຂາຍແບບ ບໍ່ເຖິງຂັ້ນວ່າມັນຈະໃຫຍ່ເນາະ ແຕ່ວ່າມັນກະອາດຊິທຳເລດີກວ່າເຮືອນເຮົາເນາະ ຄົນກະຊິຫຼາຍຂຶ້ນປະມານນີ້ ລາຍໄດ້ກະຊິຫຼາຍເພີ່ມຂຶ້ນ. ຄິດວ່າຈະໄປຢູ່ໄດ້ບໍ່? ສົມມຸດວ່າເຊົ່າ ຈະຢູ່ເອົາບໍ່ ຫຼືວ່າຈະທ່ຽວເອົາ? ຄັນວ່າມັນໄກແຮງກະຢູ່. ແມ່ເພິ່ນຊິບໍ່ວ່າບໍ່? ບໍ່ ເພິ່ນກະເຂົ້າໃຈ. ຫາເງິນເນາະ. ເພາະວ່າແມ່ເພິ່ນກະຂາຍເຄື່ອງແບບນີ້. ໂດຍ ຄັນໃຫ້ໄປໄທໂລດນີ້ ຕອນນີ້ຍັງບໍ່ພ້ອມບໍ່ ຫຼືແນວໃດ? ຍັງບໍ່ຢາກໄປ ເພາະວ່າພໍ່ຍັງຊິໄປເຮັດວຽກ. ບໍ່ມີຄົນຢູ່ນຳນ້ອງນຳແມ່. ໂດຍ ຄືເຮົາອອກມາແບບນີ້ກະແນ່ນອນແຫຼະເນາະ ແມ່ຮັບພາລະບໍ່ຕອນນີ້ນ້ອງ? ແມ່ນ. ເມື່ອກ່ອນນີ້ນ້ອງນ້ຳຝົນເປັນຄົນສົ່ງເສີມ ຫຼືວ່າແບ່ງເບົາແມ່ນຳເນາະ. ໂດຍ. ແຕ່ຕອນນີ້ຫຼັງຈາກທີ່ວ່າອອກຈາກໂຮງງານແລ້ວກະພໍໄດ້ແຕ່ດູແລຕົວເອງບໍ່? ໂດຍ ກຸ້ມແຕ່ຕົວເອງ. ໂດຍ ຄ່າໃຊ້ຈ່າຍຫຼັກໆເດືອນໜຶ່ງນີ້ປະມານເທົ່າໃດ ສຳລັບໂຕຂອງນ້ອງເອງ? ປະມານ ຫຼາຍບໍ່? ໄປຊື້ກິນແຕ່ລະມື້ ບໍ່ຮູ້ຄືກັນ ບາງເທື່ອກໍມື້ໜຶ່ງເບິດ 100,000 ຫຼືວ່າ 40-50 ປະມານນີ້. ແລ້ວແຕ່ສະຖານະການ ເວົ້າງ່າຍໆກັນເນາະ. ໂດຍ. ບາງມື້ກໍບໍ່ໄດ້ຊື້ຫຍັງເລີຍແບບນີ້. ມີບໍ່ ມື້ໃດບໍ່ໄດ້ຊື້ເລີຍກະ? ກໍບໍ່ຄ່ອຍມີ. ເຮົາຂາຍເຄື່ອງໄດ້ ທີ່ເຮົາ ຄົນມາເລາະຂາຍຫັ້ນຂາຍນີ້ ເຮົາກໍຢາກແນວອື່ນ ເນາະ. ໜ້ອຍນັກເນາະດຽວນີ້ ເນາະ ຊິແບບວ່າປະຢັດໄດ້ເຖິງຂັ້ນແບບບໍ່ຊື້ຫຍັງເລີຍມື້ໜຶ່ງຈັ່ງຊີ້ນະ. ກະມີ ຊິວ່າໃດ ມີແຕ່ແນວແພງໆ ດຽວນີ້ກະ ແລະ ຄືແບບວ່າຄົນທີ່ຈະເຂົ້າມາໃໝ່ນີ້ ຊິວ່າແນວໃດ ມັກຄົນນິໄສແບບໃດບັດນີ້? ມັກຄົນນິໄສຜູ້ໃຫຍ່ ແລ້ວກະໃຈດີ ແບບດີນຳພໍ່ນຳແມ່ເຮົານຳ ແບບຊີ້ ນຳນ້ອງເຮົານຳ. ຫາກຄັນເພິ່ນຈະເຂົ້າມາເອົາເລີຍນີ້ໄດ້ບໍ່? ຕ້ອງລົມກ່ອນ. ໂດຍ. ຕ້ອງລົມເບິ່ງກ່ອນ. ກະມີຫຼາຍຄົນເນາະທີ່ວ່າ FC ຂອງເອື້ອຍກະມີຫຼາຍຄົນທີ່ວ່າຕາມຫາ ຊິວ່າໃນພັນລະຍາ ຫຼືວ່າເມຍຫັ້ນແຫຼະເນາະ. ບາງຄົນເພິ່ນກະຢາກໄດ້ເລີຍວ່າຊັ້ນຊະ ບໍ່ຢາກຄົບດົນຫັ້ນນະ. ຄືນ້ອງນີ້ແບບວ່າຢາກຄົບເປັນແຟນປະມານຈັກປີ ຄິດວ່າຈັ່ງພ້ອມສ້າງຄອບຄົວ? ປີໜຶ່ງ 2 ປີ ຫຼື 3 ປີແບບນີ້. ແຕ່ກໍບໍ່ໄດ້ເຖິງຂັ້ນວ່າຈະໄປມາຫາບໍ່ໄດ້ເນາະ. ໂດຍ. ໄປມາຫາໄດ້ ເປັນແຟນອີ່ຫຍັງກັນປົກກະຕິ ພຽງແຕ່ວ່າບໍ່ໄດ້ ຍັງບໍ່ທັນແບບຢາກແຕ່ງເນາະ. ຄືນ້ອງນີ້ມີແບບວ່າບັດຢູ່ບໍ່ຕອນນີ້? ມີບັດຢູ່ບໍ່? ພາສປອດແບບໄປທົ່ງໄປໄທ ມີ. ຂ້າມໄປຫຼິ້ນໄດ້ບໍ່? ຊ່ວງໜຶ່ງຄິດຢາກໄປເຮັດວຽກ ແລ້ວກະເຮັດໄວ້ ແລ້ວກໍເລີຍ ຄອບຄົວແບບຜິດຖຽງກັນແດ່ ກໍເລີຍບໍ່ໄດ້ໄປແບບຊີ້ ກໍເລີຍຄິດບໍ່ໄປ. ເປັນຫ່ວງທາງນີ້ບໍ່? ໂດຍ. ຄັນວ່າຊິໄປເລີຍກໍໄດ້ຢູ່ ແຕ່ວ່າເປັນຫ່ວງທາງນີ້. ໂດຍ. ກໍບໍ່ຕິເນາະ ອ້າຍນ້ອງເພິ່ນກໍຍັງນ້ອຍ ແລ້ວກໍແມ່ເພິ່ນກໍຊິໄດ້ຢູ່ກັບນ້ອງແລ້ວບັດນີ້ເນາະ ເພາະວ່າພໍ່ຊິໄປເຮັດງານຊີ້ບໍ່? ແມ່ນ. ແມ່ນີ້ເປັນແມ່ຄ້າເນາະ. ບັດສ່ວນພໍ່ເດຊັ້ນນ້ອງຫຼ້າ? ເພິ່ນຊິໄປຂັບລົດ ແບບຂັບໄປສົ່ງເຄື່ອງ ແບບພວກລົດພ່ວງ. ສະແດງວ່າເພິ່ນກໍຍັງໜຸ່ມເນາະນ້ອງຫຼ້າ. ແມ່ນ ປະມານ 30 ປາຍ 39. ພໍ່ບໍ? ແມ່ເດຊະ? ແມ່ນະ 40 ແລ້ວ. ແມ່ລື່ນພໍ່ 1 ປີເນາະ. ບັດທີນີ້ຈັກຊິວ່າແນວໃດເນາະ ຄົນທີ່ເຂົ້າມານີ້ສ່ວນຫຼາຍກໍອາຍຸຄ່ອນຂ້າງວ່າຫຼາຍເນາະ. ຄັນເພິ່ນຈະມາຫຼິ້ນນຳເຮົາຫຍັງຊີ້ນະ ມາຫາຫຼິ້ນຢູ່ບ້ານຢູ່ເຮືອນ ມາເຫັນພໍ່ແມ່ເນາະ ແລະພໍ່ແມ່ເຮົາຄິດວ່າເພິ່ນຈະໂອເຄບໍ່ ທີ່ວ່າເຮົາພາແບບແຟນມາຫຼິ້ນເຮືອນ? ໂອເຄ ເພິ່ນມາທາງໄກເດ້. ອໍ ກໍຄວນຕ້ອນຮັບເພິ່ນ. ບໍ່ ເຄີຍມີຢູ່ບໍ່ ແບບແມ່ ຫຼືວ່າພໍ່ເວົ້າໃສ່ວ່າແບບ ຢາກຄົບຄົນທີ່ວ່າອາຍຸຫຼາຍ ຫຼືວ່າເຖົ້າຫັ້ນແຫຼະເນາະ? ບໍ່ເຄີຍ. ຄັນໄດ້ແບບວ່າແຟນອາຍຸຫຼາຍແທ້ໆ ກະ ເພິ່ນແຮ່ງດີໃຈ. ບໍ່ ເພິ່ນເປັນຜູ້ໃຫຍ່ແລ້ວ ເພິ່ນກໍມີວຽກເຮັດແບບໝັ້ນຄົງ. ໂດຍ ນິໄສເພິ່ນກໍອາດຈະໃຫຍ່ໄປຕາມອາຍຸເນາະ. ໂດຍ. ຫາກໂຕຂອງນ້ອງເອງກໍຮັບໄດ້ຕິ? ຮັບໄດ້. ໂດຍ ເປັນສາວໂສດທີ່ວ່າ ຊິວ່າໃດ ບໍ່ໄດ້ໂຟກັສທີ່ຮູບຮ່າງໜ້າຕາ ຫຼືວ່າອາຍຸເນາະ. ໂດຍ. ກໍສາມາດຄົບແບບເປັນແຟນເປັນຫຍັງກັນໄດ້ປົກກະຕິ. ທີນີ້ຄັນວ່າເພິ່ນຢາກທັກຫານ້ອງເນາະ ເພິ່ນສາມາດທັກມາໄດ້ທາງໃດນ້ອງລະ? ທາງລາຍ. ເຟສແຈກບໍ່? ມີແຕ່ລາຍ. ໂອ້ ຫຼິ້ນແຕ່ລາຍເນາະ. ໂດຍ. ເປັນແບບວ່າພວກ WhatsApp ອີ່ຫຍັງນີ້ຫຼິ້ນຄືກັນຢູ່ບໍ່? ໂດຍ ຫຼິ້ນ. ສຳລັບ FC ທີ່ວ່າຢູ່ຕ່າງປະເທດເນາະ ບາງຄົນເພິ່ນຫຼິ້ນແອັບ ບໍ່ໄດ້ຫຼິ້ນລາຍຈັ່ງຊີ້ນະ ແຈກໄດ້ເນາະ ສອງຢ່າງເນາະ. ໂດຍ. ສະດວກຄຸຍຊ່ວງເວລາໃດນ້ອງລະ? ແຊັດໄດ້ຕະຫຼອດ ແບບວ່າ ແບບບໍ່ໄດ້ເຮັດວຽກໃດເດ້ ຄຸຍໄດ້ຕະຫຼອດ. ກາງຄືນກໍໄດ້ ກາງເວັນກໍໄດ້. ກາງຄືນກັບຄັນນອນກໍບໍ່ໄດ້ຕອບ ປະມານ 9 ໂມງ 10 ໂມງ. ຕອນນີ້ນີ້ເປັນນາຍຕົວເອງນີ້ເນາະ ເອື້ອຍກໍລືມ. ໂດຍ. ກໍຄືຂາຍແບບວ່າປີ້ງຈີນເນາະ ພາສາລາວເຮົາເອີ້ນ. ໂດຍ. ຄັນວ່າບ້ານເພິ່ນກໍບໍ່ຮູ້ຄືກັນວ່າຮ້ອງແນວໃດ ກໍສາມາດຕອບໄດ້ເພິ່ນວ່າ. ມື້ນີ້ນີ້ກຳລັງຈະເປີດຮ້ານບໍ່? ແມ່ນ. ອໍ ຄັນສົມມຸດວ່າເຮົາເປີດນີ້ກໍຖ້າຂາຍເບິດພຸ້ນບໍ່ຈັ່ງປິດ? ປະມານ 8 ໂມງກໍປິດ ຄົນມັນເບິດແລ້ວນີ້. ໂດຍ. ແບບເຂົາສັ່ງແຕ່ຍາມແລງໆ ຄ່ຳໆ ໜ້ອຍໜຶ່ງ. ໂດຍ. ກໍມີລູກຄ້າມານັ່ງກິນຢູ່ບໍ່? ບໍ່ ສ່ວນຫຼາຍຊິມີແຕ່ໝູ່ຄູ່ແບບພວກແອມมี่ເຂົາມາກິນ. ສ່ວນຫຼາຍກໍຊິມີແຕ່ຄົນຕົວເອງມາຊື້ຊ່ອຍ ຄົນອື່ນສ່ວນໜ້ອຍ. ໂອ້ ບັດສັ່ງນີ້ເດ້ ສະ ກໍຄົນຮູ້ຈັກກັນນີ້. ແມ່ນ ຄົນໃນບ້ານ. ໂດຍ ກໍໂອເຄເນາະທຸກຄົນ ມື້ນີ້ກໍຖືວ່າມາຢ້ຽມຢາມເພິ່ນແດ່ ແລ້ວກໍຖືໂອກາດແບບວ່າເປີດໃຈວ່າຊັ້ນຊະເນາະ ເພາະທາງນ້ອງເພິ່ນເອງນີ້ໂສດ 100% ບໍ່? 100 ເນາະ. 100% ໂດຍ ແນວໃດກໍຝາກ FC ເອື້ອຍແດ່ເດີເນາະ ກໍມີທັງ FC ໃໝ່ ແລ້ວກໍ FC ເກົ່າ ທີ່ວ່າເພິ່ນຊິເຂົ້າມາ ຄັນເພິ່ນທັກມາກໍຕອບແດ່ເນາະ ແລ້ວກໍວິດີໂອຄໍກໍໄດ້ຕິນ້ອງລະ? ໄດ້ ເນາະ ບາງຄົນຢາກເຊັກວ່າແມ່ນຕົວຈິງບໍ່ ຫຼືວ່າບໍ່ແມ່ນຫັ້ນແຫຼະ. ບາງຄົນເພິ່ນກໍເຄີຍທັກມາ ເພິ່ນກໍວ່າມີຕົວຕົນແທ້ບໍ່ ແບບຊີ້. ໂອ້ ເພິ່ນຢ້ານເຮົາບໍ່ມີຕົວຕົນແທ້. ແມ່ນ ແລ້ວເຮັດ ແລ້ວນ້ອງຫຼ້າເຮັດແນວໃດບັດນີ້? ກໍໂທ ກໍເວົ້າຄຸຍ ກໍຟັງສຽງຟັງຫຍັງເອົາ ເຫັນໜ້າເຫັນຕາເອົາວ່າຊັ້ນຊະເນາະ. ໂດຍ ແມ່ນ ຫຼາຍຄົນກໍເຈີແບບວ່າປະມານນັ້ນແຫຼະ ລະແວງເນາະ ຖືກຫຼອກຖືກຫຍັງມາແລ້ວລະແວງວ່າເປັນໂຕປອມ. ໂອເຄ ແນວໃດກໍຝາກນຳເດີ. ໂດຍ. ສຳລັບຄລິບນີ້ທາງສາວບຸນປຽງກັບນ້ອງນ້ຳຝົນເນາະ ຈະໄດ້ຂໍໂຕຈົບໄວ້ກ່ອນ. ມື້ໜ້າມາລົມກັນໃໝ່ເນາະນ້ອງຫຼ້າເນາະ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ ສະຫວັດດີ FC ເບິດທຸກຄົນເດີ. ເປີດພາບມາມື້ນີ້ເນາະ ຢູ່ເຮືອນຂອງນ້ອງນ້ຳຝົນ ຫຼືວ່າເຮືອນຂອງປ້ານ້ອງນ້ຳຝົນ ທີ່ວ່າເພິ່ນອາໄສຢູ່ຫັ້ນແຫຼະທຸກຄົນ. ມື້ນີ້ກໍມີໂອກາດໄດ້ເຂົ້າມາທາງເຮືອນຊານບ້ານຊ່ອງເພິ່ນ. ໂດຍ ອັນນີ້ເປັນຮ້ານຂອງນ້ອງນ້ຳຝົນເດີເນາະ ທີ່ວ່າເພິ່ນຂາຍເຄື່ອງຫັ້ນແຫຼະ. ຫຼັງຈາກສຳພາດແລ້ວກໍຊິມາຖ່າຍທຳພາບບັນຍາກາດການເປີດຮ້ານຍາມແລງຂອງເພິ່ນເນາະ ໃຫ້ FC ໄດ້ເບິ່ງນຳກັນ. ຮ້ານຂອງເພິ່ນກໍຊິເປັນປະມານນີ້ນ້ອຍໆເນາະ. ພໍດີເປັນຕາແພງຄືຜູ້ເຈົ້າຫັ້ນແຫຼະ. ປາໂທ້ ຊິຕັ້ງຢູ່ປະມານນີ້ເລີຍເດ້ທຸກຄົນເອີຍ ຕັ້ງຢູ່ ສ່ວນໃດຕັ້ງຢູ່ໃນແບບໃນເດີ່ນບ້ານ ຫຼືວ່າເດີ່ນເຮືອນນີ້ນະ ຫ່າງຈາກທາງກໍຊິປະມານນີ້. ພຸ້ນທາງ ພຸ້ນທາງຢູ່ພຸ້ນ ພຸ້ນທາງເນາະ. ທາງຈະຢູ່ຫວ່າງຫັ້ນ. ໄປ ດຽວຊິເຂົ້າໄປເບິ່ງກ່ອນວ່ານ້ອງເພິ່ນມີຫຍັງຂາຍແດ່ເນາະມື້ນີ້. ໂອ້ ຢາກເຫຼື້ອມແດ່ເນາະ FC ເອີຍ. ເປັນຜັກ ແລ້ວກະເຫັດເຂັມເນາະ. ຄັນຢູ່ບ້ານຂອງສາວປຽງກໍຊິຮ້ອງວ່າອີ່ຫຍັງ ເຫັດເຂັມ. ຄັນຢູ່ຝັ່ງໄທ ຫຼືວ່າຕ່າງປະເທດນີ້ກໍບໍ່ຮູ້ເນາະວ່າຈະຮ້ອງຄືກັນບໍ່. ກໍຊິມີປະມານນີ້ ເພິ່ນຫາກໍເອົາອອກມາ ກໍລໍລຸ້ນຕໍ່ເນາະວ່າເພິ່ນຊິເອົາຫຍັງອອກມາອີກ. ສຳລັບ FC ຄົນໃດທີ່ວ່າຢາກມາທ່ຽວ ຢາກມາຫຼິ້ນເຮືອນຊານບ້ານຊ່ອງຂອງນ້ອງເພິ່ນກໍມາໄດ້ເນາະ ແລ້ວກໍມາອຸດໜູນຮ້ານນ້ອຍໆຂອງນ້ອງເພິ່ນແດ່ເດີທຸກຄົນເດີ. ມື້ໜຶ່ງກໍຂາຍໄດ້ປະມານແສນ ສອງແສນເນາະ ຫຼືວ່າ 100 ກວ່າບາດຫັ້ນແຫຼະທຸກຄົນ. ຮ້ານເພິ່ນຈະມີຊື່ວ່າອີ່ຫຍັງນີ້ ຮ້ານປີ້ງຈີນເນາະ ຮ້ານປີ້ງຈີນຝົນວ່າຊັ້ນ. ຊື່ເພິ່ນຫັ້ນແຫຼະທຸກຄົນເດີ ຝົນ. ດຽວທາງເຮົາກະຊິອຸດໜູນຮ້ານເພິ່ນກ່ອນເນາະ ຈັ່ງຊິໄດ້ກັບ. ເຮັດໃຫ້ເອື້ອຍນຳເດີ. ຊິລອງຊີມອັນຝີມືນ້ອງນ້ຳຝົນ. ແຈ່ວກໍຍັງແຂງປຽກ. ບໍ່ຕິ ມັນໜາວ. ບໍ່ໄດ້. ຮະ? ຢາກເຫຼື້ອມແດ່ຈັກໜ້ອຍ. ກ້ອງມາ. ຮ້ານຜູ້ສາວນ້ອຍ. ຄັນຄົນບໍ່ຮູ້ ເຂົາຊິວ່າເຈົ້າເຮັດຫຍັງແດ່ນີ້ ນ້ອງນ້ຳຝົນ. ໃຜແດ່ເຂົາກາຍໄປກາຍມາແລ້ວໂພສລົງເຟສ ໂພສອັນ ລົງກຸ່ມລົງອີ່ຫຍັງ. ໂອ້ ຮ້ານ ເພາະວ່າຮ້ານເພິ່ນມັນຢູ່ໃນເດ້ເນາະ ມັນຢູ່ໃນເຮືອນພີ້ນະທຸກຄົນ. ຄັນຊິວ່າຢູ່ແຄມທາງ ມັນກໍຍັງບໍ່ໃກ້ນະ. ພຸ້ນ ທາງໄປຢູ່ພຸ້ນນະ. ຮ້ານຂາຍປີ້ງຈີນ. ບັນຍາກາດກະດີເນາະ ຄັນວ່າເຂົາມາກິນຢູ່ນີ້ກະໂອເຄຢູ່ ແຕ່ວ່າບັນຫາກະຄືຕອນນີ້ອາດຈະຍັງບໍ່ມີແບບຄົນຮູ້ຈັກເນາະ ຄົນຮູ້ຈັກຫຼາຍປະມານນີ້ຫັ້ນນະ. ເຈົ້າຂາຍໄມ້ເທົ່າໃດ? ໄມ້ສາມ. ໄມ້ເທົ່າໃດເກາະ? ໄມ້ 3000. ໄມ້ 3000 ກີບ. ໄມ້ໜຶ່ງກໍຊິປະມານຈັກບາດເນາະ 3000 ກີບ? 5 ບໍ? 5 ບາດບໍ່ນ້ອງນ້ຳຝົນ? ຊິຖືກບໍ່? ແມ່ນບໍ່ລະ? ຍັງມີຫຼາຍອັນຕິ. ຕອນນີ້ກໍລູກຄ້າມາຊື້ແລ້ວ. ລູກຄ້າທ່ານໜຶ່ງ. ລູກຄ້າມາອຸດໜູນຕັ້ງແຕ່ເປີດຮ້ານແລກໆເລີຍວ່າຊັ້ນຊະ. ແຂງເດ້. ເລື່ອງຈິງເລີຍເນາະທຸກຄົນ. ຄິດແລ້ວກໍຢາກຫົວ. ອັນນີ້ມັນເປັນແບບວ່າເລື່ອງຈິງ ມັນບໍ່ແມ່ນຄອນເທັນນະ ຄືນ້ອງເພິ່ນເປີດຮ້ານອີ່ຫຼີເນາະ. ໄມ້ 3000 ກີບ. ອັນນີ້ເຕົາໄວ້ປີ້ງອັນຈີນ. ນ້ອງເພິ່ນວ່າໄມ້ 3000 ກີບ. ເຕົາກໍທັນໄດ້ຕິດ. 3000 ກີບ. ເຂົາກໍເປີດມື້ນີ້ບໍ່? ເປີດຫຼາຍມື້ແລ້ວ ເປີດຕັ້ງແຕ່ອອກວຽກ. ຕັ້ງໄຟກ່ອນ. ຖ້າລູກຄ້າສັ່ງກະແບບນີ້ເນາະ ກະປີ້ງເຕົາອັນນີ້ເນາະ. ແມ່ນ ເດ້ຕັງ ນັ່ງຖ້າເອົາເດີ. ເປື້ອນລົມ. ແຕ່ລະມື້ກໍຊິເປັນປະມານນີ້ ເປີດຮ້ານ. ເວລາໝູ່ມານັ່ງຫຼິ້ນກໍແບບນີ້ບໍ່? ແມ່ນ. ກໍນັ່ງນີ້ເລີຍເນາະ. ນັ່ງຢູ່ນີ້ເລີຍ. ອໍ ໄຄຢູ່ ມັນເປັນໂຕະອັນເຄື່ອນທີ່ ພັບໄດ້. ນ້ອງໄປໃສຊັ້ນ ນ້ອງລະ? ເພິ່ນເມືອກ່ຽວເຂົ້າ. ປ້າ ຍັງບໍ່ແລ້ວຢູ່. ເຂົ້າອີ່ຫຍັງຫາ ຄືມີຮອດດຽວນີ້? ເຂົ້າມີຫຼາຍຖົງ. ໂອ້ ກ່ຽວບໍ່ທັນເນາະ. ໂອ້ຍ ດັງໄຟບໍ່ຕິດ. ຄັນດັງໃສ່ອັນຕີນລົດຫາງ່າຍຢູ່. ບໍ່ ລົມມັນພັດ. ບໍ່. ດັບແທ້ໆ. ໂອ້ ຕິດເສີຍເນາະ. ຫາໄມ້ນ້ອຍໆມາອ້ອຍ. ໄມ້ນີ້ກໍໄດ້. ແມ່ເພິ່ນກໍໄປນຳກັນບໍ່? ແມ່ນ. ນອນພຸ້ນບໍ່? ບໍ່ ຕອນແລງກໍມາ. ເພິ່ນມາເຮັດເຄື່ອງຂາຍເດ້. ເຮັດເຄື່ອງຂາຍ ອັນຂາຍໂຮງຮຽນຫະ? ແມ່ນ. ດຽວເປັນພວກນ້ຳພວກຫຍັງບໍ່ໄດ້ຂາຍບໍ່ນ້ອງລະ? ວ່າຊິຂາຍຢູ່ໃດ໋. ພວກເຮັດນ້ຳສົ່ງຂາຍ ເນາະ. ກິນອັນ ແຈ່ວ ກິນປີ້ງກິນແລ້ວມັນກໍຄູ່ກັບນ້ຳເດ້. ໂອເຄເນາະທຸກຄົນ ກໍຊິຖ່າຍທຳພາບບັນຍາກາດຮ້ານຄ້າຂອງນ້ອງນ້ຳຝົນເພິ່ນໃຫ້ເບິ່ງປະມານນີ້ເນາະ. ສຳລັບ FC ຄົນໃດທີ່ວ່າຢາກມາທ່ຽວມາຫຼິ້ນ ກະມາໄດ້ ຫຼືວ່າ FC ຄົນໃດຢາກທັກແຊັດຄຸຍກັບນ້ອງເພິ່ນເນາະ ສາມາດທັກຫາທາງເຮົາໄດ້ທາງເຟສ ຫຼືວ່າລາຍເດີທຸກຄົນເດີ. ສຳລັບຄລິບນີ້ທາງສາວພຽງເອງກໍຈະໄດ້ຂໍໂຕຈົບໄວ້ກ່ອນ ມື້ໜ້າມື້ໃນວ່າກັນໃໝ່ເນາະ. ໂດຍ ສະບາຍດີ.